ງຕະຫຼາດທ່າແຂກພີ່ນ້ອງ ຕະຫຼາດທີ່ໄຟໄໝ້ມື້ວັນທີ 1. ໂອ້ ໂຕ ໄຟໄໝ້ສຸດຍອດ. ໂຕ ພີ່ນ້ອງ ອັນນີ້ຄືໄຟໄໝ້ຕະຫຼາດທ່າແຂກເນາະ. ເບິ່ງພີ່ນ້ອງ ເສຍຫາຍຫຼາຍເລີຍ ໄຟໄໝ້ມື້ວັນທີ 1 ນະພີ່ນ້ອງເອີຍ. ແລ້ວກໍໄດ້ຍິນເຫັນເຂົາເຈົ້າວ່າມີລົດດັບເພີງຈາກນະຄອນພະນົມເຮົາເນາະ ມາດັບຊ່ອຍນະພີ່ນ້ອງ. ເຂົາເຈົ້າເກືອບເອົາບໍ່ຢູ່ ເບິ່ງ ໂອ້ ເສຍຫາຍຢ່າງໜັກເລີຍ ມັນໄໝ້ເນາະ. ໂອ້ໂຫ ເບິ່ງພຸ້ນພີ່ນ້ອງ ສຸດຍອດ ໄຟໄໝ້ ເຫັນບໍ່? ໄໝ້ແທ້ໄໝ້ວ່າ ເບິ່ງ ໂອ້ ມັນໄໝ້ ເສຍຫາຍຢ່າງໜັກເລີຍພີ່ນ້ອງ ຢູ່ຕະຫຼາດທ່າແຂກເຮົານະ. ໄຟຍັງບໍ່ດັບກໍຢູ່ພຸ້ນ ເຫັນບໍ່? ຄວັນຕວດໆ ໄຟຍັງບໍ່ດັບຢູ່ເລີຍພີ່ນ້ອງເອີຍ. ໂອ້ ເຫັນບໍ່? ໄຟໄໝ້ ເຂົາກຳລັງປົບແປງບູລະນະຄືນ. ໂອ້ໂຫ ພີ່ນ້ອງ ເບິ່ງມັນໄໝ້ນະພີ່ນ້ອງ ເພື່ອຊິບູລະນະປົບແປງຄືນບໍ່ໄດ້ງ່າຍເລີຍ. ປາດໂທ້ ມັນໄໝ້ເບິດດຽວ ເສຍຫາຍໜັກອີ່ຫຼີ. ໂອ້ໂຫ ພຸ້ນ ພຸ້ນຄົນທາງພຸ້ນ ເຂົາຍັງເກັບຂອງ ຕົວໃດມັນບໍ່ໄໝ້ໃຊ້ໄດ້ກະເກັບເອົາ ພີ່ນ້ອງ ເຫັນບໍ່? ເສຍຫາຍໜັກອີ່ຫຼີເດ້ພີ່ນ້ອງ ເບິ່ງ. ໄຟໄໝ້ເດີພີ່ນ້ອງເອີຍ ນີ້ໄຟໄໝ້ຕະຫຼາດທ່າແຂກ ໄຟຕົ້ນແຮງເລີຍພີ່ນ້ອງ ເບິດເລີຍໄຟໄໝ້. ເບິ່ງ ລົດເຂົາບູລະນະປົບແປງຄືນ. ປາດໂທ້ ພິລຶກອີ່ຫຼີ. ໂອ້ ໄຟນະໂຄດແຮງນະ ເຂົາເວົ້າ. ເຂົາເກັບເຄື່ອງເກັບຂອງ. ປາດໂທ້ ຈັກໂສ້ຈັກຫຍັງສາລະພັດທີ່ເຂົາເກັບຢູ່ນະ. ໂອ້ໂຫ ປາດໂທ້. ໄຟໄໝ້ຕະຫຼາດທ່າແຂກເນາະ ເຂົາມາເກັບເຄື່ອງ. ໂອ້ ເສຍຫາຍໂຄດໜັກເລີຍພີ່ນ້ອງເອີຍ. ເບິ່ງຄົນເຫັນບໍ່ ຫຼາຍເລີຍເດ້ເນາະ ສຸດຍອດ. ເບິ່ງເຄື່ອງຂອງທີ່ແບບວ່າເຂົາຂາຍຖືກໆເດ້ ແຕ່ວ່າເຮົາຢາກໄດ້ເຂົ້າສານມັນບໍ່ໄດ້ພີ່ນ້ອງເນາະ. ເຫັນບໍ່? ໂອ້ ພີ່ນ້ອງ ໂອ້ໂຫ. ເອົາ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້ເນາະ. ໄຟໄໝ້ຕະຫຼາດທ່າແຂກເນາະ ເສຍຫາຍຢ່າງໜັກອີ່ຫຼີພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຄັ້ງຕໍ່ໄປພີ່ນ້ອງ. ໄຟໄໝ້. ລາວຂາຍເຄື່ອງທີ່ໄຟໄໝ້ພີ່ນ້ອງ ລາວເລາະຂາຍເທົ່າໃດຂາຍຖືກໆ ໃສ່ຕົ້ນລາວຢູ່ໄດ໋ພີ່ນ້ອງເນາະ. ໂອ້ໂຫ ໄໝ້ໝົດເລີຍເນາະ ໝຸ່ນປຸ້ຍເລີຍພຸ້ນ. ອໍ ພີ່ນ້ອງ ໂຄດໄໝ້ເລີຍ ເຂົາເຈົ້າຂໍຊື້ເອົາວ່ານະ. ເຂົາຂາຍພີ່ນ້ອງ ຂາຍຖືກໆ. ບໍ່ວ່າມັນເທົ່າໃດເຂົາຊິຂາຍ. ເບິ່ງມັນໄໝ້ເສຍຫາຍໜັກເລີຍພີ່ນ້ອງ. ໂອ້ ມັນບໍ່ໄດ້ໄໝ້ແຮງ ທີ່ຕະຫຼາດທ່າແຂກ ທາງນີ້ມັນບໍ່ໄດ້ໄໝ້ແຮງໃດ. ໂອ້ ເຫຼັກຕະປູນະ ຍັງບໍ່ໄດ້ໄໝ້ ດຽວເບິ່ງເຊື້ອ. ໂອ້ໂຫ ເຂົາຕັດແລ້ວຊິຊື້ເອົາເລີຍນະ. ດຶງໃຫ້ລາວ ເຮົາມາຊື້ຊ່ອຍລາວ ລາວກໍດີໃຈ ເພິ່ນຈະຕາຍແລ້ວ. ຊື້ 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 ພີ່ນ້ອງ ຊື້. ຊື້ຊ່ວຍລາວ. ມາເດີ ມາຊື້ຊ່ອຍລາວເດີ ອ້າຍຄິງເດີ ລາວດີໃຈມາຊື້ຊ່ອຍ ອັນນີ້ຈະມາລັກ. ປາ ມາຊື້ເຄື່ອງຊ່ອຍລາວ. ປ້າ ເຊືອກນີ້ຫວາ ເບິ່ງລາວຊິຊື້ເລີຍພີ່ນ້ອງ ລາວຊິຊື້ເອົາເນາະ. ໂອ້ ໂອ້ໂຫ ເບິ່ງຄວາມເສຍຫາຍ ຢາງລົດ ເບິ່ງນີ້ ບໍ່ໃຫ້ເວົ້າເລີຍພີ່ນ້ອງ ເຫັນບໍ່? ຄົນເລາະຊື້ ປາດ ໄຟໄໝ້ມື້ວັນທີ 1 ນັ້ນແຫຼະພີ່ນ້ອງເນາະ. ຂາຍພ້ອມ ຜູ້ໃດຊື້ກໍຊື້ເລີຍແຫຼະ ຊື້ເລີຍແຫຼະຕອນນີ້ນະເນາະ ຊື້ເອົາເລີຍເດ້ ຜູ້ໃດທັນ. ປາດ ເບິ່ງ ອ້າຍນີ້ເພິ່ນເລາະເລືອກ ຂີ້ຄ້ານເລາະໄປພຸ້ນ ເຂົາຫ້າມບໍ່ໃຫ້ເຂົ້າໄປໃນເນາະພີ່ນ້ອງ ມັນຊິບໍ່ຢ່າງເຄື່ອງ ເພາະວ່າຕອນທີ່ໄຟໄໝ້ນະ ບາງຄົນກໍຊ່ວຍ ບາງຄົນກໍລັກເອົາໄປເລີຍເຄື່ອງເນາະ ຕອນໄຟໄໝ້ແຮງໆ ນັ້ນແຫຼະ ເຂົາຈຶ່ງຫ້າມບໍ່ໃຫ້ຄົນເຂົ້າໄປເນາະ. ເພິ່ນຊິຊື້ຜ້າ ໂອ້ໂຫ ພີ່ນ້ອງ ຄົນມາລຸມ ລຸມ ລຸມ ລຸມເບິ່ງ ໂຄດເສຍຫາຍແຮງເລີຍພີ່ນ້ອງ ໄຟໄໝ້ນີ້ເນາະ. ເບິ່ງຢາງ ເຊືອກ ເຊືອກຄວາຍນີ້ ໝຸ່ນປຸ້ຍໆ ທໍ່ ໂອ້ ບໍ່ໄດ້ ເຫຼັກຕະປູເບິ່ງພີ່ນ້ອງ ໂອ້ ໝຸ່ນປຸ້ຍໆ ເລີຍພີ່ນ້ອງ ເສຍຫາຍຢ່າງໜັກເລີຍ. ຄົນມາລຸມເບິ່ງ ມື້ໄຟໄໝ້ນະ ຄົນຫຼາຍເລີຍເດ້ ເຂົາເຈົ້າເວົ້າ. ປາດໃຫ້ເຮົານະກວ່າ ຍາວໆ ນະ ເຮົາກໍຊິຊື້ນຳນະ. ເອີ ເຮົາໄປແລ້ວ ເຮົາໄປຫາເຖົ້າແກ່ຜູ້ໜຶ່ງ ໂສ້ຂາສັ້ນ ເສື້ອແຂນສັ້ນນີ້ລະ ຊື້ທໍ່ແລ້ວພີ່ນ້ອງ ແລ້ວແຕ່ເຮົາຢາກໃຫ້ເພິ່ນນະ ໄຕ້ຕົ້ນແຮງເລີຍເດ້. ເດ້ ອ້າຍເພິ່ນຊື້ທໍ່ແລ້ວ ຄຸບກັນແລ້ວ ສຸດຂະໜາດແລ້ວເອື້ອຍ. ຕໍ່ໜ້າຈະໄດ້ຢູ່ ຕໍ່ນະ. ຊື້ໄກ່ທໍ່ ຄົນບັກຫຼາຍໆ ພີ່ນ້ອງ ຊື້ເຄື່ອງເກົ່າ ໂອ້ໂຫ. ຄົນກາງການ ໄຟໄໝ້ຕະຫຼາດທ່າແຂກພີ່ນ້ອງ. ໂອ້ໂຫ ໝຸ່ນອຸ້ຍປຸ້ຍ ເສຍດາຍເດ້ເນາະ ໂຄດຄັກເລີຍ. ເບິ່ງຄົນຕວດໆ ຈາກທີ່ໄຟໄໝ້ຕະຫຼາດ. ໂອ້ ໂຕ ສຸດຍອດພີ່ນ້ອງ ເຂົາຂາຍຖືກໆ ເດ້ ແຕ່ມັນຊື້ບໍ່ໄດ້ ໂຕຊື້ບໍ່ໄດ້ ແມ່ນບໍ່? ເບິ່ງທີ່ເຂົາເຈົ້າ ເຫັນບໍ່ພີ່ນ້ອງ ຍັງໃຊ້ໄດ້ຢູ່ເດ້ທໍ່ນັ້ນເນາະ ຕັດຕໍ່ເອົາ ໄດ້ຢູ່ບາງອັນໄດ້. ເອີ ໂຕຍາວໆ ໜ້າຈະໄດ້ຢູ່ນະ ໄດ້ເກີບເລະ ນີ້ ເສື້ອນ້ອຍນີ້. ວ້າ ພີ່ນ້ອງ ບັນຍາກາດຢູ່ຕະຫຼາດທ່າແຂກເນາະ ເຫັນບໍ່? ບາງຄົນກໍເກັບ ເກັບສ່ຽມ ເກັບຝາ ເກັບຫຍັງ ເຮືອນລະນອນ ເອົາ ໄປຊື້ຕໍ່ ເອົານອນຊັ້ນເທິງຕະຫຼາດ ບ່ອນໄວ້ເຄື່ອງໂກດັງເລີຍ. ເຈົ້າຂອງມັນ ໝຸ່ນອຸ້ຍປຸ້ຍໝົດແລ້ວພີ່ນ້ອງ ເບິ່ງ ໂອ້ ເອົາເກັບ ໄປ ເອົາໄປລໍເບິ່ງ ເຫັນບໍ່ພີ່ນ້ອງ ມັນໝຸ່ນອຸ້ຍປຸ້ຍໝົດແລ້ວ ບໍ່ໄດ້ເຫຼືອຫຍັງເລີຍ. ຈ້ອຍ ບີນະ ຜູ້ບີນະ ຍັງງາມເດ້ບີນະ ເຫັນບໍ່? ໂອ້ ບັນຍາກາດທີ່ຕະຫຼາດທ່າແຂກ ເອົາ ຂາຍໄປນຳ ລາວຂາຍໄປນຳເດ້ ຖືກໆ 10 ພັນ 10 ພັນ ເຂົາຂາຍ. ໂອ້ໂຫ ພີ່ນ້ອງ ເບິ່ງນະ ກາຍເປັນເສດເຫຼັກເບິດໝຸ່ນອຸຍປຸຍເລີຍພີ່ນ້ອງເອີຍ. ເອົາ ຜູ້ຂາຍຂາຍ ຜູ້ຊື້ກໍຊື້. ເບິ່ງສຽມ ງາມສຽມທີ່ເຂົາ ໂອ້ໂຫ ໄລ່ເປັນຈົກເລີຍ. ໂອ້ໂຫ ຈັກຕັດຫຍ້າບໍ່? ໂອ້ ລາວຂາຍແລ້ວ ຊື້ແລ້ວ. ໂອ້ໂຫ ໃສ່ເປົາເລີຍ ເປື້ອນເສື້ອ. ນີ້ຄືບັນຍາກາດຕະຫຼາດໄຟໄໝ້ ວັນທີ 1 ເດືອນ 8 ເນາະ ມື້ນີ້ວັນທີ 3 ແຕ່ວ່າເຂົາເຈົ້າວ່າມີລົດກູ້ໄພຈາກປະເທດໄທມາດັບຊ່ອຍເນາະ ລົດຈາກນະຄອນພະນົມມາຊ່ອຍ ເພາະວ່າເມືອງທ່າແຂກນີ້ ຕະຫຼາດທ່າແຂກນີ້ ຕົວເມືອງທ່າແຂກນີ້ກົງກັນຂ້າມກັບຈັງຫວັດນະຄອນພະນົມນະ ມັນບໍ່ໄກ ຂ້າມຂອງໄປແປັບດຽວກໍຮອດພີ່ນ້ອງ. ໂທ້ ພີ່ນ້ອງ ເຫັນບໍ່ ແລະເປັນແລະນີ້ ຫຼັງຄາເຮືອນ ຕຶກຕົວນີ້ຊື່ໃດ ວ່າລົດເຂົາເຈົ້າບໍ່ໃຫ້ມັນໄໝ້ຕໍ່ທາງນີ້ ເຂົາເຈົ້າສີດນ້ຳ ຖ້າເບື້ອງນີ້ເນາະ ກໍເລີຍມັນບໍ່ນັ້ນ ໄດ້ໄໝ້. ຂະໜາດວ່າຍາມຝົນນີ້ພີ່ນ້ອງ ຄັນຍາມແລ້ງແດດນີ້ແຮງກະແຕກກວ່ານີ້ມັນໄໝ້ ຂະໜາດສ່ຳນີ້ຍັງສ່ຳນີ້ ປໍ ເສຍຫາຍໜັກເລີຍ. ໄປເລາະເບິ່ງຜົນການເສຍຫາຍໄຟໄໝ້ຕະຫຼາດ. ໂອ້ ເຂົ້າເລະເປັນໂຈກເລີຍ. ອັນນີ້ຈ່ອຍເອັມຮ້ອຍໄດ້ໄໝ? ສັ່ງເຂົ້າໂດຍສະເພາະເລີຍ. ໂອ້ ໝຸ່ນອຸຍປຸຍເລີຍ. ໃສ່ ປໍ ກຸລິນ ຜູ້ໃດທັນໃສ່ເກີບນີ້ຮະ? ທັນແລ້ວຂ້ອຍເດ້. ທັນຫວາ? 50 ເມື່ອກ່ອນ ແພງໄດ໋ເມື່ອກ່ອນນະ. ໂອ້ 50 ຖືວ່າແພງເຕີບແລ້ວ. ໂອ້ ພີ່ນ້ອງ ກໍໄປເບິ່ງຢູ່ພຸ້ນນະ ພິລຶກອີ່ຫຼີພີ່ນ້ອງເອີຍ. ອັນນີ້ຄືເຂົ້າເນາະ ທີ່ໄຟໄໝ້ຕະຫຼາດ ຕະຫຼາດທ່າແຂກນະພີ່ນ້ອງ ເນາະພີ່ນ້ອງເນາະ. ໂອ້ໂຫ ປາດ ຜົນການເສຍຫາຍພີ່ນ້ອງ ຢ່າງໜັກໜ່ວງອີ່ຫຼີເດ້. ເບິ່ງ ນີ້ບ່ອນສັ່ງເຂົ້າທີ່ເຂົາຂາຍເຂົ້າສານນະພີ່ນ້ອງເອີຍ. ໂອ້ໂຫ ປາດ ເບິ່ງ ເອົ້າ ບາງຄົນກໍຊື້ເດ້ ຊື້ເອົາໄປເກືອເປັດເກືອໄກ່ເດ້ ມາເທົ່ານັ້ນແຫຼະ ໄປເກືອປາເກືອໝູກໍໄດ້ເນາະ. ເບິ່ງ ປຸກ ພາກນັ້ນອີກ ກໍຍັງມີຄົນມາເກັບອີກ. ປາ ເບິ່ງເຂົາເຈົ້າເຮັດຫຍັງ ໄປເລາະເບິ່ງກ່ອນ. ປາໂທ້ ໝຸ່ນອຸຍປຸຍເລີຍ. ມາ ໃຜມາຂຸດ ໃຜໃຫ້ເປົາ 50 ພັນ ຢູ່ແຈນີ້ນີ້ ມາຂຸດເອົາໄວ້ ມາຕັກເອົາໄວ້ນີ້ ເປົາ 50 ພັນ ໃຫ້ມາຂຸດເປົາ 50. ຂຸດເອົາ ຈົກເອົາ ບ່ອນທີ່ເຈົ້າຢືນນີ້ 50 ພັນນີ້ ແຕ່ບໍ່ແມ່ນເປົາຂາວເດີ ຕັກເອົາ. ໂອ້ໂຫ ເປົາໜຶ່ງ 50 ພັນ. 4 ແສນນະ. ໂອ້ໂຫ ເຂົ້າເຈົ້າ ເຂົ້າງາມ ອັນນີ້ກໍ 4 ແສນ ນີ້ມັນຍັງງາມ. ເປົາລະ 4 ແສນກີບ. ໄປໄດ້ໄໝ? ໄປຖາມນັ້ນແມ່ນເຈົ້າບໍ່? ອໍ ໂຕນະ ໂອ້ ໂອ້ ໄປເບິ່ງ ອໍ ບ່ອນນີ້ ພິລຶກອີ່ຫຼີ ເບິ່ງຜົນການເສຍຫາຍ. ເບິ່ງເຂົ້າທີ່ໄຟໄໝ້ ໄຟໄໝ້ຕະຫຼາດ ສັ່ງເຂົ້າໂດຍສະເພາະເລີຍຢູ່ນີ້ ຄວັນກຸ້ມໆເລີຍພີ່ນ້ອງ. ໂອ້ໂຫ ອໍ ບໍ່ຮູ້ ເຂົ້າເສຍຫາຍອີ່ຫຼີພີ່ນ້ອງ. ໂອ້ ບໍ່ແມ່ນ 50 ໂລຈັກນີ້ ນີ້ແຫຼະ ໂອ້ 50 ປາ 50 ກວ່າເລີຍເນາະ ມັນ ປຽກອີກ ປຽກອີກ ເກືອບ 70-80 ເບົາໆໜຶ່ງ ບໍ່ປຽກຫວາ? ລົດບ່ອນເກົ່າແຫຼະ. ເອົາເປົານີ້ໄປເລີຍເດີນີ້ເດີ. ເອົາ ພີ່ນ້ອງ ຜົນການເສຍຫາຍຂອງຕະຫຼາດກໍໝົດສ່ຳນີ້. 3548. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈໃນການເຮັດ. ເບິ່ງເຂົາເຈົ້າມາຊື້ ເຂົາຂາຍຖືກໆ ແມ່ນບໍ່? ແມ່ນບໍ່? ຂາຍລາຄາຖືກໆ ຖືກໆ ເນາະ. ເປົາໜຶ່ງເທົ່າໃດວະ? 400,000 400,000 ກີບ. ໂອ້ ຊື້ບໍ່? ຊື້ບໍ່ ບ່າວຈ່ອຍ? ຄົນລະແສນ. ເອີ. ຢູ່ລຸ່ມພໍຢູ່ ແຕ່ວ່າເວລານ້ຳຖືກມັນຄວາມຮ້ອນມັນຊິບູດ. ເອີ ມັນບູດໄວ ແຕ່ວ່າມັນຖືກນ້ຳແດ່ເນາະ. ເອົາ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈໃນການເຮັດຄລິບຕອນຕໍ່ໄປ. ມາກັບບ່າວຈ່ອຍໄປເລາະຊື້ເຂົ້າບໍ່ໄດ້ຊ້ຳ. ໂອ້ໂຕ ເຫຼືອແຕ່ເຫຼັກເສດໝຸ່ນອຸຍປຸຍເລີຍເນາະ. ເບິ່ງຜ້ານັ້ນກໍໝຸ່ນເລີຍ ເຫັນບໍ່? ປາດ ລຸກເລີຍ. ຕະຫຼາດທ່າແຂກກໍຍັງເລະ ໝຸ່ນເລະເປັນເລະເລີຍເນາະ ເລະເປັນໂຈກເລີຍ. ເອີ ໄປເນາະ ພີ່ນ້ອງເນາະ. ຜົນຂອງການໄຟໄໝ້ ຈົນບໍ່ເຫຼືອຫຍັງເລີຍ ພີ່ນ້ອງເອີຍ. ເຄື່ອງເສຍຫາຍບໍ່ໄດ້ງ່າຍໆ ພີ່ນ້ອງເອີຍ ຫຼາຍລ້ານບາດພຸ້ນເດ້. ເຂົາວ່າລົດກູ້ໄຟມາແຕ່ປະເທດໄທພຸ້ນເດ້ ມາຊ່ວຍ. ຈ່ອຍເຮົາຊິຊື້ເຄື່ອງແລ້ວ ເຂົາຂາຍຖືກໆ ມັນຊິເອົາເດ້ ເພາະວ່າເຂົາຂາຍຖືກ ພີ່ນ້ອງ. ລະ 5,000 ບໍ່ດຳ? ຊື້ໝົດຫັ້ນລະນະ. ເຈຍວະ. ເອີ ເອົາແມ່ລູກ. ລາວຂາຍ ເມື່ອກີ້ນີ້ນົດບັກຫຼາຍໆ ລາວເຈົ້າຂາຍ ຂ້ອຍບໍ່ມີເງິນກິນ. ເອົາແມ່ ຄຸ້ມຄ່າເດ້ຈ່ອຍ. ເຄື່ອງເບິດແລ້ວ ເບິດແລ້ວ ເພິ່ນວ່າ ພີ່ນ້ອງ. ໂອ້ ໄຟໄໝ້ ໄຟໄໝ້ ໄຟໄໝ້ຕະຫຼາດເດີພີ່ນ້ອງເອີຍ ໄຟໄໝ້ຕະຫຼາດ. ບໍ່ຈັກແນວຊິເວົ້າແລ້ວ ເຮົາກະເສຍຫາຍຢ່າງໜັກໜ່ວງອີ່ຫຼີພຸ້ນ ເຫັນບໍ່? ໂອ້.